ສະບາຍດີລູກຄ້າ, ລູກຄ້າທ່ານໃດທີ່ຕ້ອງການຢາກລົງວິນໂດດ້ວຍຕົວເອງ, ມາເບິ່ງຄລິບນີ້ໃຫ້ຈົບ. ເຮົາບໍ່ຈຳເປັນຈະໄປງໍ້ຮ້ານຄອມພິວເຕີອີກຕໍ່ໄປ. ຖ້າເຮົາເບິ່ງຄລິບນີ້ແລ້ວ, ເຮົາລົງວິນໂດເອງເປັນ ແລະ ລົງໂປຣແກຣມເສີມເປັນ. ແຕ່ມັນຊິຍາວໄດ້ໜ້ອຍໜຶ່ງຄລິບນີ້, ອົດສາເບິ່ງໄປນຳກັນ. ບອກໄດ້ເລີຍ, ອັນດັບແລກ ຈະສອນວິທີການສ້າງວິນໂດປະໄວ້ຢູ່ໃນລະບົບເອັກເຕີນໍ. ອຸປະກອນເຮົາມີຫຍັງແດ່? ໜຶ່ງ ເຮົາໄປຊື້ແບບແນວໃດກໍໄດ້ທີ່ເປັນບລັອກສຽບເອັກເຕີນໍເດີ. ແບບນີ້ ຈະມີອຸປະກອນກໍ ມັນກໍຈະເປັນລັກສະນະແບບນີ້. ອັນນີ້ຄືການກຽມອຸປະກອນກ່ອນຈະສ້າງວິນໂດ 10 ຫຼື ວິນໂດ 11 ໂປຣ, ວິນໂດ 10 ໂປຣ ແມ່ນຢູ່ທີ່ບລັອກເອັກເຕີນໍນີ້ ເພື່ອໄປບ່ອນໃດ ເຮົາຕ້ອງການລົງວິນໂດ ເຮົາກໍລົງເລີຍ, ລົງໂປຣແກຣມເສີມ ເຮົາກໍລົງເລີຍ. ແລ້ວກໍປະກອບ SSD ເນາະ, SSD ນີ້ບໍ່ຈຳເປັນຊິເອົາສູງຂະໜາດຄວາມຈຳ, ເອົາປະມານຈັກ 60 GB ນີ້ແຫຼະເນາະ, ເອົາ 60 GB ອົງປະກອບແບບນີ້ ຢູ່ໃນນີ້. ແລ້ວກໍໄຂ ອຸປະກອນມີແຕ່ສ່ຳນີ້. ແລ້ວເອົາອັນນີ້ຊຸບໃສ່ນີ້ ຊຸບໃສ່ແບບນີ້ເບິ່ງນະ ງ່າຍໆເນາະ. ຊື້ຄັ້ງດຽວ ບລັອກນີ້ຊື້ຄັ້ງດຽວ ໃຊ້ໄດ້ໄປຕະຫຼອດ ຈົນກວ່າວ່າມັນເປ ແລ້ວກໍຊື້ໃໝ່. ອັນນີ້ກໍໃສ່ໃຫ້ມັນແໜ້ນໆ ມັນແໜ້ນແບບນີ້ ແລ້ວກໍເອົາບລັອກນີ້ເນາະ ເອົາຝານີ້ມາປິດໃສ່ ນີ້ ແບບນີ້ ອຶບ ແລ້ວກໍຍູ້ເຂົ້າໄປ ນີ້ ນີ້ ສຽບເຂົ້າໄປ ມັນກໍຈະເປັນສາຍແບບນີ້ເດີ. ອັນນີ້ຄືຊິມັກກຽມແບບນີ້ ແລະ ໂປຣແກຣມກໍຢູ່ໃນນີ້ ວິນໂດກໍຢູ່ໃນນີ້ ແຕ່ຢູ່ໃນນີ້ຍັງບໍ່ມີຫຍັງ. ສະນັ້ນ ເຮົາມາເບິ່ງຂັ້ນຕອນຕໍ່ໄປ ວິທີດາວໂຫຼດວິນໂດທີ່ເຮົາຈະຕິດຕັ້ງປະໄວ້ຢູ່ໃນ SSD ນີ້ ເອັກເຕີນໍນີ້ເຮັດແບບໃດ? ມາເບິ່ງໜ້າຈໍ. ອັນນີ້ຈະສອນວິທີການດາວໂຫຼດເນາະ. ກ່ອນອື່ນໝົດ ເຮົາຖາມຕົວເອງວ່າເຮົາມັກວິນໂດຫຍັງ? ວິນໂດ 11 ໂປຣ ຫຼືວ່າວິນໂດ 10 ໂປຣ ເຮົາກໍເຂົ້າໄປ ດຽວມັນຄລິກໜ້າຈໍ ເຮັດໜ້າຈໍໃຫຍ່ໆ ແລ້ວກໍເຮົາກໍພິມຄຳວ່າ ດາວໂຫຼດວິນໂດເນາະ ດາວໂຫຼດວິນໂດ. ວິນໂດນີ້ຈະມີວິນໂດ 10 ຫຼືວ່າວິນໂດ 11 ໂປຣ ປະມານນີ້. ເຮົາເລືອກດາວໂຫຼດວິນໂດຕາມຄວາມຕ້ອງການທີ່ເຮົາຕ້ອງການລົງເນາະ, ຕ້ອງການລົງໃຫ້ລູກຄ້າ. ເຮົາຕ້ອງການແບບດາວໂຫຼດວິນໂດ 10 ບໍ່ ຫຼືວ່າວິນໂດ 11 ບໍ່ ຂຶ້ນກັບລູກຄ້າທີ່ຕ້ອງການ. ເຮົາຕ້ອງດາວໂຫຼດໄຟລ໌ແບບນີ້ ເພື່ອປະໄວ້ຢູ່ໃນຄອມພິວເຕີເຮົາເນາະ. ເຮົາ ສົມມຸດວ່າເຮົາຕ້ອງການດາວໂຫຼດວິນໂດ 11 ເຮົາກໍຕີເຂົ້າມາແບບນີ້ແຫຼະນີ້ ຕີແບບນີ້ເຂົ້າໄປ. ຫຼັງຈາກນັ້ນກໍກົດເອັນເຕີເນາະ, ເອັນເຕີເຂົ້າໄປແລ້ວນີ້ ມັນຈະເປັນແບບນີ້ເລີຍ. ເຮົາກໍຄລິກໃສ່ຕົວນີ້. ຄັນເຮົາຕ້ອງການດາວໂຫຼດຂອງວິນໂດ 11 ເຮົາເລື່ອນລົງມາ, ຕົວນີ້ນີ້ບໍ່ຕ້ອງສົນໃຈມັນ. ເຮົາເລືອກດາວໂຫຼດທີ່ເປັນໄຟລ໌ຂອງ Media Partition Tool ເນາະ, ຈະເປັນໄຟລ໌ແບບນີ້ ເອີ້ນວ່າເປັນໄຟລ໌ທີ່ເຮົາເຊັດອັບຕັ້ງວິນໂດປະໄວ້ຢູ່ທີ່ SSD ຫຼືວ່າ USB ເນາະ, ຕ້ອງເລືອກໄຟລ໌ແບບນີ້. ແຕ່ໃນນີ້ຂ້າພະເຈົ້າດາວໂຫຼດປະໄວ້ແລ້ວເນາະ, ດາວໂຫຼດປະໄວ້ແລ້ວສຳລັບວິນໂດ 11. ແຕ່ໃນຄລິບນີ້ຂ້າພະເຈົ້າຈະມາສອນໃຫ້ດາວໂຫຼດວິນໂດ 10 ເນາະ. ສ່ວນຫຼາຍວິນໂດ 10 ນີ້ຈະສົມບູນແບບຫຼາຍກວ່ານະ, ຜ່ານການປັບປຸງມາຫຼາຍເທື່ອແລ້ວ ມັນກໍສົມບູນແບບ. ເຮົາກໍແບບດຽວກັນເນາະ, ຫຼັງຈາກທີ່ດາວໂຫຼດແລ້ວມັນຂຶ້ນມາແບບນີ້ ແລ້ວກໍຄລິກເຂົ້າໄປ ແລ້ວເຮົາກໍມາເລືອກດາວໂຫຼດຂອງຕົວນີ້ເອົາເນາະ, ໃນໄຟລ໌ຕົວນີ້ຂອງ Great Windows ນີ້ເນາະ, ມັນຈະເປັນໄຟລ໌ແບບນີ້. ເຮົາຄລິກເຂົ້າໄປດາວໂຫຼດເນາະ. ຖ້າເຮົາຢາກອັບເກຣດເປັນເວີຊັນ ເຮົາກໍຄລິກໃສ່ຕົວນີ້ ແລ້ວກໍໄປເຊັດອັບໄດ້ເລີຍ. ທີນີ້ຄືຕົວນີ້ນີ້ເຮົາດາວໂຫຼດແລ້ວ ຕອນນີ້ເນາະ, ສົມມຸດເຮົາຢາກດາວໂຫຼດ ເຮົາກໍຄລິກປຶບເນາະ, ຕົວຢ່າງເນາະ, ຄລິກປຶບ ແລ້ວມັນກໍຈະຟ້ອງມາຕົວນີ້ ໃຫ້ເຮົາກົດດາວໂຫຼດ. ມັນຈະເປັນໄຟລ໌ແບບນີ້, ເຮົາກົດ Save As ເຂົ້າໄປປຶບ ມັນກໍຈະດາວໂຫຼດໃຫ້ເຮົາເລີຍ. ແຕ່ໃນນີ້ເຮົາດາວໂຫຼດໄປແລ້ວ, ແລ້ວເຮົາຈະສອນວິທີການແບບເຊັດອັບໄຟລ໌ເຂົ້າໄປຢູ່ໃນນີ້ໃຫ້ເປັນວິນໂດເລີຍ, ແລະ ເຮົາກໍເອົາບລັອກນີ້ໄປລົງໃສ່ຄອມອື່ນເນາະ. ເຮົາມາເບິ່ງນຳກັນ, ກໍເຂົ້າໄປທີ່ໂຕທີ່ເຮົາດາວໂຫຼດມາຫັ້ນແຫຼະ, ເຂົ້າໄປ ປຶບ ນີ້ ໂຕທີ່ເຮົາດາວໂຫຼດມານີ້ ມັນຈະມີສອງເວີຊັນ, ໜຶ່ງກໍຄືຈະເປັນວິນໂດ 2011 ກັບວິນໂດ 2010, ແຕ່ຂ້າພະເຈົ້າຈະເລືອກເປັນວິນໂດ ເອີ້ນວ່າເປັນວິນໂດ 2010 ເນາະ. ດັບເບິນຄລິກຕົວນີ້ປຶບ ດັບເບິນຄລິກຕົວນີ້ ຕົວນີ້ເນາະ, ຄລິກ. ຫຼັງຈາກຄລິກແລ້ວ ລະບົບມັນກໍຈະປະເມີນຜົນ. ເຮົາລໍຖ້າໄປໜ້ອຍໜຶ່ງນີ້ ມັນກໍຈະປະເມີນຜົນມາແບບນີ້. ກ່ອນເຮົາຊິເອົາເຂົ້າໄປໃນ USB ນີ້ ເຮົາຕ້ອງໄປຟໍແມັດຂໍ້ມູນຢູ່ໃນບລັອກນີ້ SSD ນີ້ໃຫ້ເທົ່າກັບເລກສູນ. ເຮົາກໍເຂົ້າໄປຟໍແມັດຖິ້ມກ່ອນເນາະ. ໂອເຄ ສຽບເຂົ້າໄປ. ເວລາເຮົາຟໍແມັດກໍເຮັດງ່າຍໆເດີ ສຳລັບຄົນທີ່ຮຽນມືໃໝ່ເນາະ ບໍ່ຮູ້ເນາະ ວ່າຢາກລົງວິນໂດດ້ວຍຕົວເອງຫັ້ນນະ. ເຮົາສຽບບລັອກຕົວນັ້ນເຂົ້າໄປ ແລ້ວກໍໄປຄລິກຂວາ ແລ້ວກໍ ເຂົ້າໄປທີ່ Format ເນາະ, ຄລິກໃສ່ Format ປຶບ ມັນກໍຈະອອກມາແບບນີ້. ອັນນີ້ບໍ່ຕ້ອງສົນໃຈຫຍັງເລີຍເນາະ, ອອກມາໜ້າຕາແບບນີ້ ແລ້ວກໍຄລິກຄຳວ່າປຸ່ມ Start ໄດ້ເລີຍ. ຄລິກປຶບເນາະ, ເຮົາກໍກົດຄຳວ່າ Format. ລໍຖ້າເນາະ, ລໍຖ້າການ Format ການປະມວນຜົນ. ໃນເມື່ອວ່າປະມວນຜົນສຳເລັດແລ້ວ ເຮົາກໍຄລິກຄຳວ່າ Complete ກໍຖືວ່າຄລິກໃສ່ Close ເນາະ. ໃນນີ້ກໍຄື USB ເຮົາຈະປະວາງລະ ບໍ່ເຫຼືອຫຍັງລະ, external ເຮົາກໍຈະປະວາງລະ. ໂອເຄນະ, ເຮົາກໍຄລິກອອກໄປ. ນີ້ ໂຕນີ້ ເຮົາມາສືບຕໍ່ໃນຂັ້ນຕອນຕົງກີ້ນີ້ເນາະ, ເຮົາກໍຄລິກໄປລະບົບໄຟລ໌ຕິດຕັ້ງແລ້ວຂຶ້ນມາ ມັນຈະເປັນແບບນີ້. ຈາກນັ້ນເຮົາເຂົ້າໄປຄຳວ່າ Exit ເນາະ. ໃນເມື່ອເຂົ້າໄປໜ້າຕ່າງນີ້ ເຮົາກໍຕ້ອງໄດ້ອົດທົນໜ້ອຍໜຶ່ງເນາະ, ອົດທົນໜ້ອຍໜຶ່ງ ມັນຈະປະມວນຜົນຂຶ້ນມາ. ໃນເມື່ອວ່າປະມວນຜົນຂຶ້ນມາແບບນີ້ແລ້ວ ໜ້າຈໍແບບນີ້ແລ້ວເນາະ, ໃຫ້ເຮົາເລືອກຄຳວ່າປົກກະຕິນີ້ ເຮົາສ້າງໃຫ້ມັນອັບເກຣດ Windows ໜ່ວຍນີ້ເລີຍ, ແຕ່ວ່າເຮົາຈະສ້າງໃສ່ບລັອກເນາະ ເພື່ອເອົາໄປລົງໃສ່ໜ່ວຍອື່ນ. ເຮົາເລືອກຕົວທີສອງ ຄລິກເຂົ້າໄປ. ໃນເມື່ອຄລິກເຂົ້າໄປແລ້ວເນາະ ມັນບອກວ່ານີ້ ມັນບອກວ່າ Create Installation ເນາະ Media USB ເນາະ, ກໍຄືເຮົາຈະສ້າງ Windows ໃສ່ USB. ຈາກນັ້ນກໍໄປຢູ່ທີ່ Next ເນາະ, ໄປທີ່ Next. ໃນເມື່ອ Next ແລ້ວໄປຮອດຈຸດນີ້ເນາະ, ບາດນີ້ຄອມບາງໜ່ວຍນີ້ຕ້ອງການ 64 ບິດ, ແຕ່ຄອມບາງໜ່ວຍນີ້ຕ້ອງການ 16 ບິດເນາະ. ສະນັ້ນ 64 ບິດກັບ 32 ບິດ ມັນແຕກຕ່າງກັນ. ເຮົາເລືອກເອົາທັງສອງລະບົບ. ເວລາເຮົາລົງຄອມພິວເຕີນີ້ ເຮົາເລືອກເລີຍວ່າ ເຮົາໄປກວດເບິ່ງຄອມວ່າຕ້ອງການ 32 ບິດ ຫຼືວ່າ 64 ບິດ. ໃຫ້ເຮົາປົດຕົວນີ້ອອກເນາະ, ປົດນີ້ອອກ, ປົດນີ້ປຶບ ມັນຈະໂຊຂຶ້ນມາ. ປົກກະຕິຖ້າເຮົາບໍ່ປົດນີ້ ເວລາເຮົາຕິດຕັ້ງໃສ່ USB ປຶບ ມັນຈະເປັນ 64 ບິດເລີຍ. ເຮົາປົດຕົວນີ້ອອກປຶບເນາະ, ຫຼັງຈາກນັ້ນໃຫ້ເຮົາມາເລືອກ 64 ບິດນີ້ ໃຫ້ເຮົາເລືອກອັນນະ ເອົາຢູ່ທີ່ Both ຄືເອົາທັງຄູ່ ເອົາທັງສອງລະບົບ. ເວລາເຮົາຕິດຕັ້ງ ເຮົາກໍເລືອກເອົາເອງວ່າເຮົາຈະເອົາໂຕ 86 ບິດ ຫຼືຈະເອົາ 64 ບິດເນາະ. ອັນນີ້ ຖ້າເຮົາເລືອກແບບນີ້ ມັນຈະໄດ້ທັງສອງ, ແຕ່ເວລາເຮົາລົງເຮົາກໍເລືອກເອົາເນາະ, ເວລາເຮົາລົງ ເຮົາກໍເລືອກເອົາ. ສະນັ້ນນີ້ ເຮົາຈະເອົາແບບເລືອກເອົາທັງສອງຄ່າເລີຍ, ຕັ້ງຄ່າໃນລະບົບ ເພື່ອໄປເຈີຄອມບາງໜ່ວຍໃນລຸ້ນເກົ່າຊະ, ລຸ້ນເກົ່ານີ້ລົງໄດ້ 86 ບິດ, ໂອ້ ລຸ້ນໃໝ່ນີ້ລົງໄດ້ 64 ບິດ, ເຮົາກໍສາມາດຕິດຕັ້ງໄດ້ເລີຍ. ເຮົາບໍ່ຈຳເປັນທີ່ເຮົາຈະມາລົງ ຫຼືມາສ້າງ USB ໃໝ່. ອັນນີ້ຄືແນະນຳແບບນັ້ນເນາະ, ກໍຄລິກເຂົ້າໄປ. ຈາກນັ້ນ ຫຼັງຈາກເຮົາເລືອກລຽບຮ້ອຍ ເຮົາມາຄລິກຢູ່ທີ່ຄຳວ່າ Next. ໃນເມື່ອ Next ຢູ່ຈຸດນີ້ ຖ້າເຮົາຢາກສ້າງໄຟລ໌ແບບ iOS ປະໄວ້ກໍໄດ້, ແຕ່ສຳລັບອາຈານເອງຈະບໍ່ມັກສ້າງເນາະ. ແຕ່ຢູ່ໃນນີ້ມັນວ່າຄວາມຈຳນີ້ ຖ້າວ່າຕ່ຳສຸດ ໃຫ້ເລືອກເປັນປະເພດທີ່ 8 ກິກຂຶ້ນໄປເນາະ, ອັນຕ່ຳສຸດ ແລະ ສູງສຸດກໍບໍ່ວ່າຫຍັງ ຂຶ້ນກັບລູກຄ້າວ່າຈະມີໂປຣແກຣມເສີມຕ່າງໆບໍ່ເຂົ້າມາ. ສະນັ້ນຂໍແນະນຳໃຫ້ເອົາເປັນ USB flash drive ເນາະ. ຫຼັງຈາກນັ້ນໃຫ້ໄປຢູ່ທີ່ຄຳວ່າ Next ຕິດຕາມໄປນຳກັນ. ຈາກນັ້ນໃຫ້ເຮົາກົດຄຳວ່າ Next ຕື່ມອີກ, ກົດປຶບ ທີນີ້ເຮົາກໍຈະມີການລໍຜົນການປະມວນຜົນ, ລໍລະບົບຂອງ process ນີ້ນະ ຂອງໂປຣນີ້ Origin ນີ້ ເພື່ອວ່າເປັນການປະເມີນຜົນເນາະ ໃນການດາວໂຫຼດຂໍ້ມູນເຂົ້າໄປຢູ່ໃນທີ່ USB ຂອງເຮົານີ້ ຈົນກວ່າວ່າ 100%. ໃນເມື່ອວ່າ 100% ແລ້ວ ມັນກໍຈະສຳເລັດ. ໃນຕອນນີ້ເຮົາຕ້ອງໃຈເຢັນໆໜ້ອຍໜຶ່ງເນາະ, ເຮົາກຳລັງສ້າງ Windows ລົງບັນຈຸຢູ່ໃນທີ່ external, ເຮົາລໍຖ້າໃຫ້ມັນຈົນຮອດ 100% ເນາະ. ໂອເຄ ຕິດຕາມຕອນຕໍ່ໄປ. ກໍຈະມີການລໍເນາະ, ລໍຈົນກວ່າວ່າຮອດ 100%, ຮອດ 100% ປຶບ ລະບົບມັນກໍຈະຣັນ ເລີ່ມປະມວນຜົນອີກຄັ້ງທີສອງ ເປັນການທີ່ເອີ້ນວ່າ Creating Windows 10 Media ເນາະ, ກໍເອີ້ນວ່າການປະມວນຜົນແບບນີ້ເນາະ. ໃນເມື່ອວ່າປະມວນຜົນໂຕນີ້ສິ້ນສຸດປຶບ 100% ກໍຖືວ່າຈະເປັນການທີ່ສົມບູນແບບໄປເລີຍ. ແລ້ວເຮົາກໍໄປເບິ່ງຂັ້ນຕອນຕໍ່ໄປເນາະ, ວິທີລົງ Windows ບາດນີ້ນະ. ຕິດຕາມໄປນຳກັນຈົນກວ່າວ່າຊິຈົບ. ໂອເຄ ສ້າງສຳເລັດຮຽບຮ້ອຍແລ້ວ. ຂັ້ນຕອນສຸດທ້າຍມັນບອກວ່າ Your USB flash drive is ready ສະແດງວ່າສຳເລັດແລ້ວ. ອັນນີ້ກໍຄືວິທີການສ້າງເນາະ, ສ້າງ Windows ລົງໃສ່ USB ຫຼື external ແບບນີ້ເນາະ. ໃນເມື່ອເຮົາສ້າງແລ້ວ ມັນກໍຈະສຳເລັດ, ມັນກໍຈະຢູ່ໃນບລັອກນັ້ນແຫຼະບາດນີ້. ແລະ ຂັ້ນຕອນຕໍ່ໄປເປັນຂັ້ນຕອນທີ່ເຮົາຕ້ອງໄປລົງ Windows. ເຮົາຕິດຕາມໃນຄລິບຕໍ່ໄປເນາະ, ເປັນຄລິບ EP 2 ຈາກຄລິບໂຕນີ້. ເຮົາຕ້ອງໄປຕໍ່ເບິ່ງຄລິບຕອນທີ່ເຮົາຊິສອນວິທີການລົງ Windows. ໃນເມື່ອເຮົາສ້າງ Windows ສຳເລັດແລ້ວ ເຮົາກໍຕ້ອງໄປ ເອີ້ນວ່າໄປລົງ Windows ໃຫ້ເບິ່ງຕົວຈິງເລີຍເນາະ. ຫຼັງຈາກນັ້ນມັນບອກວ່າສຳເລັດລຽບຮ້ອຍແລ້ວ ເຮົາກໍກົດຄຳວ່າ Finish ເນາະ. ກໍຖືວ່າເປັນການຈົບສຳເລັດເສັດສິ້ນການສ້າງ Windows ລົງໃສ່ບລັອກ external ຫຼື USB ນັ້ນເອງ.